ໂອ້ ມັນຕົກໃສ່ສົ້ງເຈົ້າແລ້ວ ຈັບດີໆ ແມ່ຈານຫັ້ນນະ. ອໍ ໂທ້ ເຂົາເອົາມາໃຫ້ໝົດເນາະ. ໝົດແລ້ວ ໝົດ. ສະບາຍດີພໍ່ແມ່ພີ່ນ້ອງ ຍິນດີຕ້ອນຮັບທຸກທ່ານເນາະ ບໍ່ວ່າຈະຢູ່ໃນປະເທດຕ່າງປະເທດເນາະ ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມເນາະ. ກະມື້ນີ້ເນາະ ບ່າວລີໄດ້ເດີນທາງມານີ້ແຫຼະ ບ້ານຫ້ວຍຊັງ ພໍ່ແມ່ພີ່ນ້ອງ ກໍຄືເປັນບ້ານຂອງຄຳຮັກເນາະ ຊາຍພິການຕາທີ່ວ່າຢູ່ແບບຄົນດຽວຕະຫຼອດມານະ. ກະຫຼາຍຄັ້ງຫຼາຍຄາວເຮົາກະໄດ້ໃຫ້ການຊ່ວຍເຫຼືອມາເລື້ອຍໆເນາະ. ກະມື້ໃດທີ່ມີໂອກາດ ເຮົາກະຈະພະຍາຍາມເຂົ້າມາແຫຼະພໍ່ແມ່ພີ່ນ້ອງ ເພາະວ່າກະເປັນຫ່ວງເພິ່ນຢູ່ເນາະ. ບໍ່ໄດ້ກິນອີ່ຫຍັງນຳເພິ່ນດອກເນາະ ມີແຕ່ດົນໆກະບ່າວລີມາກະຊິໄດ້ກິນແດ່ເນາະ. ຫັ້ນແຫຼະ ດົນໆກະຊິມີເທື່ອໜຶ່ງບ່າວລີມາ ສະນັ້ນຫັ້ນນະ ບ່າວລີກະກຽມຂອງຄົບຂອງກິນມາໃຫ້ກິນເນາະ. ໂທ້ ພໍ່ແມ່ພີ່ນ້ອງ ຖ້າເຫັນສະພາບແລ້ວກະອີ່ຕົນເພິ່ນເນາະ ອີ່ຕົນເພິ່ນຂະໜາດເລີຍ. ຕອນນີ້ບ່າວລີກະນີ້ແຫຼະ ຢູ່ເຮືອນຂອງເພິ່ນເປັນທີ່ລຽບຮ້ອຍນີ້ ແຕ່ວ່າໃສ່ກະແຈໄວ້ ຕອນນີ້ໃຫ້ເດັກນ້ອຍໄປເອີ້ນ ໄປຊອກ ບໍ່ຮູ້ວ່າໄປທາງໃດ ໃສ່ກະແຈນີ້. ເພິ່ນສຳຫຼວດພົນລະເມືອງລາວເດ້ ພໍ່ແມ່ພີ່ນ້ອງເນາະ. ເພິ່ນກໍມາສຳຫຼວດຢູ່. ປ້າ ເຮືອນນີ້ກໍ ພໍ່ແມ່ພີ່ນ້ອງ ເປ່ເພໄປໝົດເລີຍ. ໂອ້ ເບິ່ງຕົ້ນໄມ້ນີ້ ມື້ໜ້າເອົາຜ້າເອົາຫຍັງມາເນາະ ຖາງໃຫ້ເພິ່ນເນາະ ເພາະວ່າມັນຕຶບຈະນີ້ ຢ້ານງູ ຢ້ານຈະເຂັບແມງງອດເນາະ ເຂົ້າໄປໃນເຮືອນ. ນີ້ ທາງນີ້ກໍຕຶບໝົດ ພໍ່ແມ່ພີ່ນ້ອງ ນີ້ ນີ້ ກໍຢູ່ຄົນດຽວຫັ້ນນະ ພໍ່ແມ່ພີ່ນ້ອງເນາະ ຢູ່ແບບນີ້ເນາະ. ເຮືອນກໍເປັນເຮືອນໄມ້ອີກ ທັງພື້ນມັນກໍໂປດໝົດແລ້ວ ພໍ່ແມ່ພີ່ນ້ອງ. ບ່າວລີເອົາໄມ້ເອົາຫຍັງມາຕອກໃສ່ໄວ້ຊື່ໆ. ປ້າ ຫຼັງເຮືອນກໍຕຶບໝົດ ພໍ່ແມ່ພີ່ນ້ອງເອີຍ. ເຮືອນຫຼັງນີ້ກໍຫຼາຍປີແລ້ວ ພໍ່ແມ່ພີ່ນ້ອງ ທາງພື້ນມັນກໍໂດກກໍນັ້ນໝົດຫັ້ນນະ. ບໍ່ຮູ້ວ່າເດັກນ້ອຍໄປຊອກຈະເຫັນຫຼືບໍ່. ໃຫ້ເດັກນ້ອຍໄປຊອກ. ນີ້ ມາແລ້ວ ໄດ້ແທ້ ພໍ່ແມ່ພີ່ນ້ອງ. ໂອ້ ໂທ້ໆໆ ຍ່າງເບິດໄວໆພຸ້ນ. ສະບາຍດີ ສະບາຍດີ. ໂອເຄ ໂອເຄ ສະບາຍດີ ລອງເວົ້າເບິ່ງດູ. ສະບາຍດີ ສະບາຍດີຄັບ. ສະບາຍດີຄັບອີກວັນນີ້. ໄປໃສມາ? ໂອ້ ໄປຫຼິ້ນ ໄປຫຼິ້ນ. ໄປຫາຄົນຢູ່ໄປຕັກນ້ຳ. ໂອ້ ໄປຊອກຄົນມາຕັກນ້ຳໃຫ້. ໄດ້ບໍ່? ໂອ້ ບໍ່ໄດ້. ຊິໄດ້ ມັນກຳລັງກິນເຂົ້ານີ້. ໂອ້ ກຳລັງກິນເຂົ້າຕິ? ເຈົ້າເດ້ ເຈົ້າກິນເຂົ້າລະ? ບໍ່ ເດັກນ້ອຍນີ້. ເດັກນ້ອຍກຳລັງກິນເຂົ້າ. ເຈົ້າກິນເຂົ້າແລ້ວຊັ້ນນະ? ບໍ່ ຍັງບໍ່ກິນເທື່ອ. ກິນບໍ່ ກິນເຂົ້າ? ບໍ່ມີເຂົ້າ ເຂົ້າ ມີແຕ່ເຂົ້າແຂວນີ້. ບໍ່ມີເຂົ້າກິນ. ປາໂທ້ໆໆໆ ປ້າ ເກີບຂາດໝົດເນາະ. ບໍ່ໄດ້ໄປອາບນ້ຳຊັ້ນຕິ ເບິ່ງນີ້. ມື້ຕອນເຊົ້ານີ້ເຮົາອາບ ມື້ນີ້ເຮົາມັນກຳລັງໄປດູ. ກຳລັງໄປ. ອໍ ເພິ່ນວ່າກຳລັງໄປ ເພິ່ນວ່າ. ກິນບໍ່ ກິນເຂົ້າ? ບໍ່ ບໍ່ກິນ. ໂອ້ ບໍ່ກິນ ເຮົາກໍຊິໄດ້ເອົາກັບແລ້ວຊັ້ນນະ. ບໍ່ມີເຂົ້າແລ້ວ. ບໍ່ ເຂົ້າເຮົາເອົາມາແລ້ວ. ກິນບໍ່? ກິນ ກິນ. ຫັ້ນແຫຼະ ກິນກໍກິນ. ໂອ້ ໄປລ້າງຕີນລ້າງມື ລ້າງມືມາ. ມີມາຫຍັງຢູ່ໃນເຮືອນນີ້ນະ? ມີເຄື່ອງດຽວເນາະ ເຄື່ອງນອນ ເຄື່ອງນັ້ນເນາະ ໃສ່ກະແຈ. ໂອ້ ຟືນຫຼາຍແທ້ ຜູ້ໃດໄປເອົານະ ຄຳຮັກ? ຟືນຫຼາຍແທ້ ເຈົ້າເອົາມາ. ເຂົາໄປເກັບຕົວນີ້ແລ້ວມາບວກກິນຢູ່ນີ້ນີ້ ໂອ້. ບວກກິນ ນີ້ເດ້ ມັນນອນເຮົານີ້ ມັນບໍ່ດີບໍ່ນີ້ ບວກກິນປັດເທົ່ານັ້ນ. ກໍມັນຫັກໝົດອັນນີ້ເນາະ. ໂອ້ ພໍ່ແມ່ພີ່ນ້ອງນີ້ ຫັກໝົດເລີຍບ່ອນນອນນີ້. ປວກກິນໝົດເນາະ. ໂອ້ ໂທ້ໆ ລ້າງມື. ໂອ້ ພໍ່ແມ່ພີ່ນ້ອງ ເຈົ້າບໍ່ມີຜ້າເຂົ້າອະ? ບໍ່ ບໍ່ມີ. ເບິ່ງແບບ ອັນນີ້ມີແຕ່ໄມ້ທີ່ບ່າວລີມາຕອກໃສ່ນີ້ ພື້ນມັນ ອັນນັ້ນກະໂດກໝົດລະ. ບໍ່ນັ້ນກະຫັກ ເພິ່ນເອົາກ້ອນຫີນມາຢອງໄວ້. ໂອ້ຍ ໂອ້ຍ. ຕຶບໝົດເດ້ເຮືອນເຈົ້າເນາະ. ເຮືອນຕຶບໝົດ ຄືຜູ້ທາງເດ້. ບໍ່ຮູ້ທາງອະ? ບໍ່ ບໍ່ຮູ້. ອໍ ເດັກນ້ອຍແກະເຊືອກ ພໍ່ແມ່ພີ່ນ້ອງ. ຜູ້ຊ່າງເອົາກ້ອງໄປ ຢ້ານອານາເຫັນເດັກນ້ອຍແກະເຄື່ອງແກະຂອງຫັ້ນນະ. ພໍດີບ່າວລີຖືມາຢູ່ເນາະ ຂອງຄົບຂອງກິນ ມາກະຖືມາໃຫ້ກິນ ພໍມີແຮງ. ມື້ນີ້ກິນເຂົ້າແລ້ວ ຄຳຮັກ? ໄດ້ກິນແລ້ວບໍ່ເຂົ້າມື້ນີ້ນະ? ກິນຢູ່. ບໍ່ໄດ້ກິນເທື່ອຕິ? ກິນແລ້ວ. ບໍ່ໄດ້ ບໍ່ໄດ້ກິນ. ຮະ? ບໍ່ ບໍ່ໄດ້ກິນ. ຕອນເຊົ້າໄດ້ກິນແລ້ວ? ຕອນເຊົ້ານີ້ກໍກິນເລີຍ ກິນແຕ່ເຂົ້າແຂງ. ກິນເຂົ້າແຂງ. ກິນເຂົ້າຢູ່ໃສ? ເຂົ້າເອົາເນື້ອໄປນວດນົກຄົນອື່ນ. ເຂົາຍັງດຶງອັນນີ້ນີ້ ບໍ່ມີຫວດນີ້ນະ. ບໍ່ມີຫວດໜຶ້ງ. ເຈົ້າໜຶ້ງບໍ່ໄດ້ຕິ? ໄດ້ອະ? ໄດ້ ໄດ້. ຍາມໄດ້ລະກໍໄດ້ ຍາມບໍ່ໄດ້ລະບໍ່ໄດ້ເລີຍ. ເປັນຈັ່ງໃດ? ຫຼືຍາມເຮົາຊິກຈົນດຽວກໍເຂົ້າຕົກພໍດີ. ໂອ້ ໄປເຮັດໂດ ບາບພັນນີ້ ຍາມມັນໄຟໄໝ້ມືອັນນີ້ລະກໍໄໝ້. ອໍ ບາງທີເຮົາເຂົ້າອັນນາ ມໍ່ໆຊິສຸກແລ້ວເຮົາຈະປີ້ນມັນເນາະ. ປີ້ນແລ້ວເຂົ້າຕົກ. ບໍ່ໄດ້ກິນຊ້ຳເນາະ. ໂອ້ ໂທ້ໆ. ເອົາຄົນຊິກິນດີໆ ແລ້ວບໍ່ມີຄົນເບິ່ງເຮົາແດ່ເລີຍ. ເຂົາມີຄົນນອນ ມີຄົນກິນດີໆ ຄົນກໍມາຫຼາຍກິນນີ້ ບໍ່ໃຫ້ມີໜຶ່ງຜູ້ເບິ່ງ. ບໍ່ມີຜູ້ວ່າໃຫ້ຮັບຈອດດີໆ ບໍ່ມີຜູ້ເບິ່ງເຂົາ. ກິນບໍ່ ກິນເຂົ້ານະ? ກິນເນາະ. ເອົາ ເຂົ້າ ເຂົ້າຖົງຢາງຫໍ່ໄວ້ໄດ້ ຈີກອອກນະ ຈີກອອກໄດ້ຖົງຢາງຫັ້ນນະ. ຊ່າງບໍ່? ວ້າວ ແກະບໍ່ໄດ້. ແກະບໍ່ໄດ້. ເອີ ໄດ້ນີ້ ແນ່ ພໍດີເຮົາເອົາເຂົ້າມາໃຫ້ເນາະນີ້. ກິນເຂົ້າແລ້ວລະ? ຢາກກິນເຂົ້າແຮງອະ. ກິນເຂົ້າລ້າໆເລີຍ. ແຊບອະ? ບໍ່ ບໍ່ແຊບ. ດຽວເຮົາປາກະປ໋ອງມາໃຫ້ຢູ່. ນີ້ເອົາປາກະປ໋ອງມາເນາະ ພໍ່ແມ່ພີ່ນ້ອງນະ. ດຽວຊິໃຫ້ກິນເດີ. ດຽວແກະປາກະປ໋ອງໃຫ້ກ່ອນ. ເອົາຈານໂຟມມາຢ່າງດີ ພໍ່ແມ່ພີ່ນ້ອງນີ້. ມີຢູ່ສາມຕອນດ້ວຍກັນ ພໍ່ແມ່ພີ່ນ້ອງ. ນີ້ ເອົາ ຈັບດີໆເດີ ຕົກເດ້. ປາກະປ໋ອງຢູ່ໃນຫັ້ນນະ ເຂົ້າຈ້ຳກິນ. ແມ່ນຫຍັງອັນນີ້ຮູ້ບໍ່? ໄງ ອັນເຈົ້າກິນດຽວນີ້ນະ ແມ່ນຫຍັງຮູ້ບໍ່? ອັນປອງປາດີນີ້. ຮະ? ປອງປາ. ປອງປາ. ບໍ່ແມ່ນປອງກ້າ? ບໍ່ ບໍ່ແມ່ນ. ປອງກ້າກໍແມ່ນຕິ. ແມ່ນ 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 ແມ່ນແລ້ວ. ປອງກ້າກໍແມ່ນຄືກັນເນາະ. ແຊບຢູ່ເນາະ. ກິນໄດ້ຢູ່ເນາະ. ໄດ້ ໄດ້. ລະວັງມັນຕົກໃສ່ສົ້ງເດີ ຢູ່ຈານຫັ້ນນະ ມັນນີ້ ຈານຫັ້ນນະ ມັນເນີງມາທາງໜ້າ ນ້ຳມັນຊິອອກແລ້ວ. ແຊບເນາະ. ແຊບ. ຂອງແນວນີ້ແຫຼະ ພໍ່ແມ່ພີ່ນ້ອງມາກະນີ້ແຫຼະ ເອົາຂອງຄົບຂອງກິນມາໃຫ້ແບບນີ້ນະ ອີ່ໂຕນຫັ້ນນະ. ຖ້າເຮົາບໍ່ມານີ້ບໍ່ໄດ້ກິນແຫຼະແບບນີ້ເນາະ ເນາະ ຄຳມັງເນາະ. ຖ້າວ່າຂ້ອຍບໍ່ມານີ້ບໍ່ໄດ້ກິນແຫຼະແບບນີ້ເນາະ. ໂອ້ ຕອນເຮົາອຶດເຂົ້າອີກດຽວ ນອນກໍບໍ່ຫຼັບ ບໍ່ໄດ້ຄຸຍກັນຢູ່ ໂອ້ ບາດ ນອນບໍ່ຫຼັບເລີຍ. ອໍ ຢາກກິນເຂົ້າດູເນາະ. ໄປນວດຄົນ ບໍ່ມີຄົນນວດກໍນີ້ ໄປນວດກຶດລະ ໄປຊອກນວດຄົນກໍບໍ່ມີເນາະ. ປ້າ ເຮືອນເຈົ້າຊິເປແລ້ວເນາະ ເຮືອນເນາະ. ຝາມັນເນາະ. ພໍ່ແມ່ພີ່ນ້ອງ ບ່າວລີກໍຢາກມາສ້ອມມາແຊມໃຫ້ເຮືອນເຮົາເນາະ. ຝາເຮືອນມັນຍັງເປໝົດລະ ດຽວນີ້ ທາງລຸ່ມນີ້ໂດກໝົດລະ. ດີແຕ່ບໍ່ມີເຄື່ອງ ຖ້າມີເຄື່ອງນີ້ຄົນເອົາໄປໝົດລະເນາະ ເຄື່ອງເຈົ້າເນາະ. ຖ້າມີເຄື່ອງຢູ່ໃນຫັ້ນນີ້ ຂອງຄົບຂອງກິນນີ້ ເຂົາເອົາໄປໝົດແລ້ວນະ ເຂົາລັກແລ້ວເນາະ. ກໍຕ້ອງມີນີ້ ເຮົາບໍ່ໄປແລ້ວ ນວດຄົນ. ຢ້ານຄົນຈະເຂົ້າຫຼັກພໍນີ້ ເນາະ. ຢາກກິນເຂົ້າແຮງຕິ ຄຳຮັກເບິ່ງ ຢາກແຮງເນາະ. ໂອ້ ມັນຕົກໃສ່ສົ້ງເຈົ້າແລ້ວ ຈັບດີໆແມ່ຈານຫັ້ນນະ. ອໍ ໂທ້ ເຂົ້າເອົາມາໃຫ້ໝົດເນາະ. ໝົດແລ້ວ ໝົດ. ອີ່ມຢູ່ອະ? ອີ່ມຢູ່ເນາະ. ອີ່ມແລ້ວ. ງັບ. ໂອ້ ເຈົ້ານີ້ ຖ້າວ່າມີອັນກິນທຸກມື້ທຸກມື້ ຈະຕຸ້ຍເອົາເນາະ. ແບບ ອັນນີ້ຈ່ອຍຍ້ອນບໍ່ມີອັນກິນເນາະ. ອ່ະ ພໍແລ້ວ. ບໍ່ກິນມັນໝົດອະ? ພໍແລ້ວ ພໍແລ້ວ. ອັນນັ້ນຈະເອົາໄປໄວ້ຕິ? ໄປໄວ້ໄໝ? ຍັງຕອນໜຶ່ງເພິ່ນວ່າຈະເອົາໄປໄວ້. ລ້າງມືຕິ? ກິນນ້ຳ? ກິນ. ແນ່ ມາກິນພີ້ແມ ຂ້ອຍເອົານ້ຳມານະ. ລ້າງມືໄດ້ນັ້ນນະ ລ້າງ ລ້າງມືກ່ອນ. ລ້າງມືກ່ອນ. ເອົາເບິ່ງນ້ຳກິນເພິ່ນ ພຸ້ນ ນ້ຳກິນ ປາໂທ້ ຈົນດຳໝົດນີ້. ເອົາ ນ້ຳກິນນະ ເຮົາຊື້ມາໃຫ້ນີ້ ນ້ຳປອງນີ້ ເອົາ. ໄປຂັບ ຂັບແທ້ ນ້ຳບໍ່ໄດ້ເປີດເທື່ອໜຶ່ງ ໃຄໄດ້ຢູ່ຕິ. ເອົາ ແກະຈະໄດ້ ບໍ່ໄດ້ຊ້ຳ ເບິ່ງ ບໍ່ໄດ້ເອົາເດີ ດຽວແກະນ້ຳໃຫ້ຄຳຮັກກ່ອນ ແກະບໍ່ໄດ້ວ່າຊັ້ນ ບໍ່ໄດ້ກິນແລ້ວຕິ ແກະບໍ່ໄດ້ນີ້ ມາ ແກະຕຶກ ແນ່ ເອົາ ມືຕົວເອງມື່ນນີ້. ຫຍັບມາພີ້ໜ້ອຍໜຶ່ງແມ່ ມັນແດດຮ້ອນ ຫຍັບມານີ້ໜ້ອຍໜຶ່ງ ຫຍັບມານັ່ງບ່ອນຮົ່ມນີ້ ເອີ ມາ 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 ເອີ ບ່ອນນີ້ແຫຼະມັນຮົ່ມ ປິ່ນມາທາງນີ້ ປິ່ນມາທາງນີ້ ເອີ ຂ້ອຍຍັງມີອັນກິນໃຫ້ເຈົ້ານີ້ ເອົາ ກິນໝາກກ້ວຍນີ້ ເອົາ ອັນນີ້ແມ່ນໝາກແມ່ນຫຍັງເກາະ ພາສາເຈົ້ານະ? ອັນນີ້ຄຳພາສາເຂົານີ້ແມ່ນຕະລອຍ ເອີ ຕະລອຍ ກິນແມ ກິນເຂົ້າແລ້ວກໍກິນໝາກໄມ້ໃສ່. ຫວານຢູ່ຫວາ? ແຊບຢູ່ຫວາ? ແຊບ ແຊບຢູ່ເນາະ. ຄົບເລີຍລະ ກິນອາຫານມື້ນີ້ນະ ກິນເຂົ້າ ກິນໝາກໄມ້ແນ່. ກໍໄດ້ກິນຢູ່ຫວາໝາກກ້ວຍ? ບໍ່ມີ ມີແຕ່ເຮົາກິນນີ້ ບໍ່ມີ. ໂອ້ ຖ້າມີກໍກິນເອົາເນາະ ບໍ່ມີເນາະ. ເອີຍ ຍາກຂະໜາດ ພີ່ນ້ອງເອີຍ. ເອົາ ກິນຂະໜົມ. ແກະໄດ້ຢູ່ຕິ? ດຽວຕັດ. ແລ້ວອັນນີ້ບໍ່ໄດ້. ໂອ້ ຍາກເນາະ ເກືອບບໍ່ໄດ້ກິນເນາະ. ເກືອບບໍ່ໄດ້ກິນ ໄຂບໍ່ໄດ້ ບໍ່ໄດ້ກິນແຫຼະ. ມັນເຕັມເລີຍ. ໄດ້ແລ້ວເນາະ. ແຊບຫວາ? ແຊບ ແຊບ. ຖົງທີໜຶ່ງໝົດໄປ ຕໍ່ຖົງທີສອງ. ມີຂີ້ເຫຍື້ອແລ້ວກໍບາດເທົ່າດຽວ ຢ້ານງູເລີຍ. ແທ້ ອັນບັກຕຶບໆນີ້ ເຮືອນນະ ອ້ອມເຮືອນຫັ້ນນະ ເຈົ້າບໍ່ຖາງແດ່ ບໍ່ສ້າງທາງອະ? ບໍ່ສ້າງ. ໂອ້ຍ ບໍ່ສ້າງ ສ້າງກໍບໍ່ຢ້ານງູ ຢ້ານງູເຂົ້າ ໂອ້ ຢ້ານງູ ຢ້ານຈິເຂັບ ໂອ້ ຈິເຂັບເຂົ້າໄປນອນຢູ່ບ່ອນນອນເຈົ້ານີ້ ໂອ້ ອັນຕະລາຍແຫຼະເນາະ. ໂອ້ ຕຶບໝົດນີ້ ຂ້າງເຮືອນນະ ພໍ່ແມ່ພີ່ນ້ອງ ແບບຕຶບໝົດນະ. ອັນແມງສະເຂັບບາດດຽວກໍມັນເຂົ້າຢູ່ນອນ ມັນນອນເທົ່າກະຕີນະ. ແໝ ບໍ່ຕອດຕິ? ແລ້ວມັນລອງກໍເອົາຕີນມາຢຽບ. ບໍ່ຄົບເຈົ້າອະ? ໂອ້ ໂອ້ ຄົບເຈັບໄດ໋ ສະເຂັບນະ ສະເຂັບສະຂາບນະ. ຍັນຊິຕອດແຕ່ຄົນດຽວເລີຍ. ອີ່ມແລ້ວ ຂະໜົມກິນຕື່ມອະ? ອີ່ມແລ້ວ ອີ່ມແລ້ວ ເອົາ ອີ່ມແລ້ວ ເອົາໄວ້ກິນມື້ໜ້າ. ໂອເຄ ໂອເຄ ບໍ່ຊັ້ນນະ ກິນເຂົ້າກິນນ້ຳອີ່ມແລ້ວ ເຮົາຈະໄດ້ກັບກ່ອນເດີ. ດີໃຈບໍ່ເຮົາມານະ? ດີໃຈບໍ່ເນາະ? ໄດ້ກິນເຂົ້າເນາະ. ມື້ນີ້ຍັງບໍ່ໄດ້ກິນຈັກບາດເດີ. ບໍ່ໄດ້ກິນຈັກຄາບເທື່ອເນາະ ໄດ້ກິນຄາບດຽວນີ້. ໂອ້ ຈົນແລງແລ້ວ ພໍ່ແມ່ພີ່ນ້ອງ ຍັງໄດ້ກິນເຂົ້າ. ເອົາ ກັບກ່ອນເດີ. ຢູ່ດີມີແຮງເດີ. ພໍ່ແມ່ພີ່ນ້ອງ ຕຶບໝົດເອົາເຮືອນ ເຮືອນຕຶບໝົດ. ຢູ່ອັນທາງຫຼັງທາງຂ້າງຊີ້ ເຮືອນຕຶບໝົດ ພໍ່ແມ່ພີ່ນ້ອງ. ຢ້ານງູ ຢ້ານຕະເຂັບເນາະ ເພາະວ່າພື້ນເຮືອນອີ່ຫຍັງມັນກະໂດກກວ່ານັ້ນໝົດແລ້ວນະ. ຝາເຮືອນອີ່ຫຍັງນະ ມັນໂດກໝົດແລ້ວ ມີແຕ່ວ່າອັນເຫຼືອໄມ້ແປ້ນ ນີ້ ໄມ້ແປ້ນທີ່ບ່າວລີມາຕອກໃສ່ຈານີ້ເນາະ ເຫຼືອນັ້ນນີ້. ນີ້ ຄືແບບນີ້ເນາະ ນີ້ ຄືແບບນີ້ ເຫຼືອໄມ້ແປ້ນແບບນີ້ແລ້ວ. ບ່ອນນີ້ກໍໄມ້ນີ້ມັນຫັກລົງໄປເນາະ ໄມ້ນີ້ນະ ຫັກລົງໄປແລ້ວ. ໂທ້ໆໆ ຄືແບບນີ້ກໍເອົາກ້ອນຫີນຫຍັງມາຢອງແບບນີ້. ພໍ່ແມ່ພີ່ນ້ອງເອີຍ ກັບກ່ອນເດີ. ພໍ່ແມ່ພີ່ນ້ອງ ຖືວ່າມາຍາມໃດກໍຍັງໜັກໜາສາຫັດຄືເກົ່າເນາະ ເພາະວ່າຫັ້ນແຫຼະ ນັບມື້ມັນກໍນັບໂຫດຮ້າຍຂຶ້ນກວ່າເກົ່າຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍ. ເພາະວ່າມັນອັນນັ້ນເດ້ເນາະ ຄົນເພິ່ນພິການຕາ ເພິ່ນບໍ່ຊ່າງເຮັດອີ່ຫຍັງຫັ້ນນະ ກະຢູ່ໄປແບບນີ້ເນາະ ຢູ່ໄດ້ກະຢູ່ໄປເລີຍຫັ້ນນະ ພໍແຕ່ມີບ່ອນຫຼັບບ່ອນນອນ ກະຢູ່ໄປເລີຍເນາະ. ກະອີ່ຕົນເພິ່ນ ພໍ່ແມ່ພີ່ນ້ອງເອີຍ ກະຖ້າຫາກວ່າມີທຶນມີຮອນ ພໍ່ແມ່ພີ່ນ້ອງ ບ່າວລີກະຢາກມາສ້ອມແຊມເຮືອນໃຫ້ເພິ່ນຢູ່ເນາະ ແປງໃຫ້ມັນດີຂຶ້ນກວ່າເກົ່າ ແປງຕຽງແປງຫຍັງຫັ້ນນະເນາະ. ເພາະວ່າເບິ່ງຈາກສະພາບກໍ ໂອ້ ເປ່ເພຫຼາຍເຕີບເນາະ. ຫັ້ນແຫຼະ ຢາກສ້ອມແຊມພໍໃຫ້ມັນເປັນຕາຢູ່ຕານັ້ນຂຶ້ນໜ້ອຍໜຶ່ງຫັ້ນນະ ພໍໃຫ້ໄດ້ທຳຫາກິນ ມີບ່ອນຢູ່ບ່ອນພັກບ່ອນເຊົາເນາະ. ກະຫັ້ນແຫຼະ ກະຫວັງວ່າຈະມີ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ ບ່າວລີກະເອົາມາຝາກມາຕ້ອນເນາະ ພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນ ກະຄືມາຢ້ຽມຢາມກ່ອນນີ້ແຫຼະ ເອົາຂອງຄົບຂອງກິນມາຝາກມາຕ້ອນທາງຄຳຮັກ ເພາະວ່າອີ່ຕົນເພິ່ນຫັ້ນນະ ຢູ່ກໍບໍ່ໄດ້ກິນອີ່ຫຍັງ ອີ່ຫຍັງເນາະ ຖ້າໄດ້ກິນກໍມີແຕ່ເຂົ້າລ້າໆບໍ ເຂົ້າຈ້ຳໝາກເຜັດບໍ ປະມານນີ້ນະ. ກະສຳລັບຄລິບນີ້ເນາະ ບ່າວລີກໍຂໍຂອບອົກຂອບໃຈເດີທຸກທ່ານທີ່ເຂົ້າມາຕິດຕາມຮັບຊົມເນາະ. ຂໍໃຫ້ທຸກທ່ານ ຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ. ຄິດສິ່ງໃດ ກະທຳສິ່ງໃດຢູ່ໃນນະຕອນນີ້ ກະຂໍໃຫ້ປະສົບຜົນສຳເລັດທຸກປະການເນາະ ສາທຸ. ໂອເຄ ສຳລັບຄລິບນີ້ ບ່າວລີກະຂໍຕົວລາໄປກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສ່ວນວ່າຈະເປັນຄລິບໃດ ແລະ ຢູ່ໃສ ກໍຢ່າລືມໃຫ້ກຳລັງໃຈກັນຄືເກົ່າຄືເດີມເນາະ. ສຳລັບຄລິບນີ້ ບ່າວລີຂໍຕົວລາໄປກ່ອນເດີ ແລ້ວພົບກັນໃໝ່. ສະບາຍດີ.